ນີ້ນະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນນະ ໄດ້ອັນ ຊື້ຊຸດໃຫ້ເຈົ້າ ຊຸດນຸ່ງ. ເຈົ້າມີຫຼາຍຢູ່ບໍ່ຊຸດນຸ່ງນະ? ມັນກໍບໍ່ຫຼາຍ. ໂອ້ ເບິ່ງເດີ ຂ້ອຍຊິເອົາມາໃຫ້. ແຕ່ວ່າເຈົ້າ ເສື້ອຊ້າງ ງາມ ງາມ ຄັກຢູ່ບໍ່? ເບິ່ງເດີ. ແລ້ວກະເສື້ອຊຸດກິລາ ອັນນີ້ແມ່ນຢູ່ ເວົ້າໄດ້ກະຢາກໃຫ້ລອງເບິ່ງແຫຼະ ຊຸດແມນຢູ ຫຼືມັນອາບນ້ຳກ່ອນບໍ່? ອາບນ້ຳກ່ອນຈັ່ງລອງ. ມັນໃໝ່ໂພດເນາະ ແລ້ວມັນເປັນຊຸດໄດ້ສົ່ງ ອັນ ຊ່ວຍໃສ່ກັບຊຸດນີ້ ຖືເບິ່ງ ຊິເພິ່ງເບິ່ງ ກໍໄດ້ສາມໂຕ. ອັນນີ້ສົ່ງວອມ ແລ້ວນຸ່ງເປັນຢູ່ບໍ່ແບບນີ້? ນີ້ເດ້ ເປັນ ນຸ່ງເປັນເບິດ. ມັກເນາະແບບນີ້ ຄັກ ນຸ່ງເວລາເຮົາຢູ່ປົກກະຕິ ຂາຍາວໂຕນີ້. ແລ້ວເສື້ອນຸ່ງອັນນັ້ນ ອັນນີ້ໄປທຳງານກາງບ້ານກາງເມືອງກໍໄດ້ເດ້. ພໍດີ ພໍດີ ຂ້ອຍໄລ່ໃສ່ພໍດີເຈົ້າຫັ້ນ ເບີ XL ເຮີ້ຍ. ໂອ້ ແລ້ວບາດນີ້ ຫຼາຍໂຕເດ້ນີ້ ຫຼາຍໄດ໋. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເປີດພາບຂຶ້ນກໍໄດ້. ກິນກ້ວຍ ກິນກ້ວຍ. ເອົາບໍ່ ຈັກໝາກ ຊີມດູ. ໂດຍ ສະບາຍດີ. ນີ້ຄືອັນຮ້ານຂາຍກ້ວຍເນາະ. ມາຊື້ໄດ້. ເຮັດໄປທົ່ວແທ້ນະ. ອໍ ໂຕ ໂຕໜຶ່ງສຸກແລ້ວ ໃຜທາງລຸ່ມນະເດີ ທາງລຸ່ມ ໃຜອັນທ້ອງວ່າງຂຶ້ນມາທາງເທິງໄດ້ເດີ. ເບິ່ງດູທາງເທິງນັ້ນເປັນຫຍັງອັນນີ້. ເອົາ ປິດໃຫ້ເພິ່ນແດ່ໜ່ວຍໜຶ່ງ ເອົາໜ່ວຍສີຂຽວໆຈັກໜ່ອຍລະມັ້ງນະ. ກ້ວຍບໍ່? ກ້ວຍ ລຸ້ນມາເລີຍ ໜຶ່ງ ສອງ ເອົາ ມາອີກ ມາອີກ. ອ້າວ ບາດນີ້ຂາຍໜ່ວຍລະ 50 ພັນກໍໄດ້ເງິນຫຼາຍເຕີບແລ້ວເດ້. ມາ ໂອ້ ເບິ່ງເດີ ຊິລົງລ່າງກັນບາດນີ້. ນ້ອງແຕເຊົາເມື່ອຍບໍ່? ປັດໂຕ ປັດໂຕ. ເອົ້າ ປ້າຍ 23 ອັນນີ້ແມ່ນມາແຕ່ດົງເຫັນພຸ້ນມານີ້. ແມ່ນ ມາແຕ່ດົງເຫັນພຸ້ນນີ້. ໂອ້ ມາໄກອີ່ຫຼີເນາະ. ໄປເດ້ ຊື້ລົດໄປມື້ນີ້. ຮະ? ບອກເດ້ ແມ່ນບໍ່? ເປັນອາຈານບໍ່ດຽວນີ້ນະ? ຫຼືວ່າ ມັນຕຳທາງຫົວເນາະ. ມັນສະແດງວ່າມັນບອກເນາະ ມັນສວຍທາງຫົວ. ໂດຍ ໂດຍ ໂດຍ. ຮະ ເອົາ ມີວຽກກັບທາງບ່າວໂອຍຈັກໜ່ອຍ ຫານັ່ງເຊົາຮົ່ມໄປ ຈັກເລັກຈັກໜ້ອຍ. ນີ້ໆໆ ນັ່ງວາງຂ້າງລົດບ່າວແສນນີ້ໄດ້ບໍ່ນີ້? ນີ້ ຫາແນວມານັ່ງນີ້ ມັນຈັ່ງຮົ່ມນີ້. ຂ້ອຍຊິໄປ ຮະ? ມີຫຍັງແດ່ມາຝາກນີ້? ໂອ້ຍ ຖ້າເບິ່ງກ່ອນ ສຳພາດກ່ອນຈັກໜ້ອຍ. ໂຕເປັນແນວໃດມານີ້ ເມື່ອຍບໍ່ ຂຸດຂຸມ? ໂດຍ ເມື່ອຍເຕີບເນາະ. ແມ່ນ. ເອີ ບໍ່ທຳມະດາເດີຊ່າງໂອຍນີ້. ເປັນໄດ ອັນຂຸດແບບວ່າເພິ່ນຈ້າງບໍ່ ຫຼືວ່າຕັ້ງໃຈຂຸດຊ່ອຍນ້ອງນີ້ເທື່ອ? ຈັກ ມີແຕ່ວ່າເພິ່ນບອກໃຫ້ຂຸດກໍຂຸດ ເພິ່ນວ່າ. ໂອ້ ມີແຕ່ວ່າເພິ່ນບອກໃຫ້ຂຸດກໍຂຸດເນາະ. ໂດຍ ຄ່ອຍຂຸດໄປ. ແຕ່ວ່າຂ້ອຍມາເຊົ້ານີ້ບໍ່ເຫັນເຈົ້າ ໄປທາງໃດເຊົ້ານີ້? ນອນເຮືອນ. ໂອ້ ຢູ່ພຸ້ນ. ເປັນແນວໃດເລື່ອງວ່າຊິມາຢູ່ພີ້ນະຊະ? ຈັກ ຍັງເວົ້າບໍ່ໄດ້. ຢູ່ຫັ້ນກໍສະດວກຢູ່ເນາະ. ແມ່ນ ຢູ່ໃກ້ກັນຢູ່. ໂອ້ ທາງເຈົ້າຂອງເຮືອນເພິ່ນກໍບໍ່ໄດ້ເວົ້າໄດ້ວ່າຫຍັງເນາະ. ຄືວ່າຢູ່ໄປເນາະ ແບບວ່າມີຫຍັງອາໄສກັນ ຢູ່ໃກ້ກັນຢູ່. ຄືວ່າໄປກ້ານບໍ່ຄືນນີ້? ບໍ່ ບໍ່ໄດ້ໄປ ມີແຕ່ໄປແລ້ວໄປເອົາຈີ່ ໄປເອົາຈີ່ມາໃຫ້ນ້ອງ ແລ້ວກໍໄປຫຼິ້ນ ເອີ ທາງເຮືອນຄົນຕາຍໄປແລ້ວ. ເນື້ອຫອມເດ້ເຈົ້າ ມື້ນີ້ຜູ້ສາວມາຕອມຜຶກຢູ່ນີ້. ອ້າວ ບໍ່ແມ່ນ ເພິ່ນມາຫຼິ້ນນຳນ້ອງ. ເອີ ເພິ່ນມາຫຼິ້ນນຳນ້ອງຢູ່ເຊີ ນຶກວ່າມາຕອມເຈົ້ານະ. ມານີ້ນະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນນະ ໄດ້ອັນ ຊື້ຊຸດໃຫ້ເຈົ້າ ຊຸດນຸ່ງ. ເຈົ້າມີຫຼາຍຢູ່ບໍ່ຊຸດນຸ່ງນະ? ກໍບໍ່ຫຼາຍ. ໂອ້ ເບິ່ງເດີ ຂ້ອຍຊິເອົາມາໃຫ້ເບິ່ງເດີ. ເດ້ ສຸດ ເບິ່ງເດີ ເບິ່ງກ່ອນ ຈັກເຈົ້າຊິມັກຫຼືບໍ່ ຂ້ອຍກໍໄດ້ ແຕ່ວ່າເສື້ອອັນແບບນີ້ນະ ຂ້ອຍນຸ່ງມາຖ່າຍຄລິບປະຈຳນະ ແຕ່ວ່າເຈົ້າ ເສື້ອຊ້າງ ງາມ ງາມ ຄັກຢູ່ບໍ່? ເບິ່ງເດີ ຄັກ ແລ້ວກະເສື້ອຊຸດກິລາ ອັນນີ້ແມ່ນຢູ່ ບໍ່ໄດ້ກະຢາກໃຫ້ລອງເບິ່ງແຫຼະ ຊຸດແມນຢູ ຫຼືມັນອາບນ້ຳກ່ອນບໍ່? ອາບນ້ຳກ່ອນຈັ່ງລອງ ມັນໃໝ່ໂພດເນາະ ແລ້ວມັນເປັນຊຸດໄດ້ສົ່ງ ອັນຊ່ວຍໃສ່ກັບຊຸດນີ້ ຖືເບິ່ງ ຊິເພິ່ງເບິ່ງ ກໍໄດ້ສາມໂຕ ອັນນີ້ສົ່ງວອມ ແລ້ວນຸ່ງເປັນຢູ່ບໍ່ແບບນີ້? ນີ້ເດ້ ເປັນ ນຸ່ງເປັນເບິດ ມັກເນາະແບບນີ້ ຄັກ ນຸ່ງເວລາເຮົາຢູ່ປົກກະຕິ ຂາຍາວໂຕນີ້ ແລ້ວເສື້ອນຸ່ງອັນນັ້ນ ອັນນີ້ໄປທຳງານກາງບ້ານກາງເມືອງກໍໄດ້ເດ້ ພໍດີ ພໍດີ ຂ້ອຍໄລ່ໃສ່ພໍດີເຈົ້າຫັ້ນ ເບີ XL ເຮີ້ຍ. ໂອ້ ແລ້ວບາດ ຫຼາຍໂຕເດ້ນີ້ ຫຼາຍໄດ໋ ນີ້ ສົ່ງກາລະຊົງ ນຸ່ງນອນ ຫຼືວ່ານຸ່ງໄປຫຼິ້ນໄປຫຍັງກໍໄດ້ ຄັກບໍ່? ຄັກໆ ເບິ່ງ ນັບເບິ່ງກ່ອນຈັກໂຕເນາະ ໜຶ່ງໂຕນະ ກ່ອນໃສ່ ສອງໂຕ ສາມໂຕ ສີ່ໂຕ ຫ້າໂຕ ຫົກໂຕ ອ້າວ ບາດນີ້ ອັນນີ້ກະເປັນທາງເອື້ອຍຈູລີ້ ເພາະວ່າຫົກໂຕນີ້ມັນເປັນສາມຊຸດ ຊຸດລະແສນ 300,000 ຫົກໂຕ ເອົາ ມອບໃຫ້ເລີຍ ເປັນທາງເອື້ອຍຈູລີ້ກັບແມ່ກົງວາລີເພິ່ນ ຢາກໃຫ້ເຈົ້າຂອບໃຈເພິ່ນແດ່. ເປັນເລີຍ ຕ້ອງຂອບໃຈແບບວ່າຈາກໃຈເຈົ້າຫັ້ນນະ. ຂອບຄຸນ ຂອບຄຸນເດີ ທີ່ຊື້ສົ່ງຊື້ເສື້ອໃຫ້ລູກ. ໂດຍ ໃຫ້ຢູ່ດີມີແຮງ ເຈັບບໍ່ໄດ້ ຄວາມໄຂ້ຢ່າມີ ແລ້ວກໍ ສາທຸ ສາທຸ ບອກຂ້ອຍເກັ່ງປານໃດເລື່ອງນີ້ເນາະ. ຖາມອີ່ຫຼີ ຮູ້ສຶກແນວໃດ ໄດ້ເຄື່ອງໃໝ່ນີ້? ດີໃຈ ກໍດີໃຈເນາະ. ເອົາເກັບໄວ້ໃຊ້ເດີ ເຈົ້າກໍຮັກສາໄວ້ ຊັກ ແບບວ່າເຈົ້າກໍມີຊຸດປ່ຽນແລ້ວເດ້ບາດນີ້ເນາະ. ຊຸດໂຕນີ້ກໍຂາດແລ້ວນີ້ ເບິ່ງແດ່ ເບິ່ງແດ່ ເອົາຖິ້ມເບິດລະ ກໍຍັງນຸ່ງມາເຮັດວຽກເນາະ. ຖືວ່າເຈົ້ານີ້ເປັນຄົນເວົ້າເກັ່ງໃດບາດນີ້ ເປັນຈັ່ງໃດຄືເວົ້າເກັ່ງແທ້ ຫຍອກຜູ້ນັ້ນຜູ້ນີ້ຢູ່ ຂ້ອຍຍິນຍອມເດ້ນີ້ ແຕ່ເກົ່າຄືບໍ່ຄ່ອຍປາກ ເລີ່ມລຶ້ງບໍ່? ໂດຍ ແຕ່ເກົ່າບໍ່ລຶ້ງເນາະ. ນະ ດີໃຈນຳ ກະຖືວ່າເພິ່ນກະຮັກແພງເຮົາ ຄະແນນມາຢູ່ນຳນ້ອງນຳນ້ອງ ມີຫຍັງກະກິນນຳກັນ ຮັກແພງແບ່ງປັນ ເພາະວ່າອ້າຍນ້ອງຄົນເຮົານີ້ ບໍ່ວ່າຊິເປັນຕະກູນໃດ ມີຍາມຜິດກັນເນາະ ແລະກະບໍ່ເຄີຍຖິ້ມກັນ ຜົນສຸດທ້າຍມາຮັກແພງແບ່ງປັນຄືເກົ່າເນາະ. ເອົາ ມີແຕ່ວ່າຊ່ຳນັ້ນແລ້ວ ຂ້ອຍຢາກອັນນີ້ເຈົ້າກໍໄດ້ນະ ເກັບໄວ້ເລີຍ. ແລ້ວລະບໍ່ຂຸດຫ້ອງນ້ຳນະ? ຍັງ ຈັກໜ້ອຍກ່ອນເນາະ ມັນແດດ. ໂອເຄ ໂອເຄ ສະບາຍດີ ສະບາຍດີ ດີໃຈນຳເດີ. ໂທ້ ໄດ້ຊຸດແລ້ວບາດນີ້ ໄປແລ້ວ. ປ່ອຍໃຫ້ເພິ່ນໄປ ເພິ່ນຂໍເວລາເພິ່ນມາ ພີ່ນ້ອງເອີຍ ຂໍເວລາເພິ່ນມາຈັກໜ້ອຍ ມອບຊຸດໃຫ້. ອ້າວ ຕັດພາບມານີ້ຄືຕົກໃຈ ຄືວ່າຂຶ້ນຢູ່ສູງແທ້ນະ. ຮະ? ກ້ອງວົງຈອນເດ້ ກ້ອງວົງຈອນບໍ່? ສະບາຍດີເດີທາງນັ້ນ. ຂຶ້ນອັບຄລິບບໍ່? ລົງຄລິບ ລົງຄລິບ. ເພິ່ນບໍ່ກ້າລອງຊຸດໃໝ່ບໍ່? ສູງເດ້. ຮະ? ລົງຄລິບຫວາ ລົງ ໂອ້ ຈັກໜ້ອຍຂ້ອຍຂຶ້ນນຳເດີ ມາລົງຄລິບຊື່ເດີພີ່ນ້ອງເດີ ຈັກໜ້ອຍຂ້ອຍຂຶ້ນນຳເດີ. ໂອ້ຍ ພີ່ນ້ອງກັນແດ່ ຢູ່ກັນແດ່ ຂ້ອຍຊິອັດຄລິບລົງໄປອັບນຳ. ໂອ້ ນີ້ໃໝ່ຕົວນີ້ເດນີ້ ແຕ່ຕະກີ້ຕົວນີ້ເນາະ ມາສົ່ງຊ່າງ ຮະ ມາສົ່ງຊ່າງເຈົ້າເນາະ. ເພິ່ນເອົາມາໃຫ້ນ້ອງເພິ່ນເບິ່ງບໍ່ດຽວນີ້? ບໍ່ໄດ້ ເພິ່ນມາໃຫ້ນ້ອງເພິ່ນເລືອກເອົາ. ບໍ່ວ່າດອກ. ຄັກເສື້ອໂຕນີ້ເຮີ້ຍ ເສື້ອຊ້າງ. ບໍ່ ຄັກອີ່ຫຼີ ນຸ່ງກໍນຸ່ງສະບາຍ. ເບິ່ງວ່າຊິລອງສົບ ຢ້ານເຂົ້າກັບຄົນຢູ່ເດີ ເບິ່ງຊ່ວງນີ້ ເນາະ. ສົບໄດ້ບໍ່ນີ້? ດຽວຖາມເຈົ້າຂອງເສື້ອຜູ້ໃດຜູ້ ສົບໄດ້ບໍ່ເຈົ້າຂອງເສື້ອ? ຂ້ອຍເຫັນບ່າວຈິດລາວນຸ່ງຢູ່ເດ້ ເສື້ອແບບນີ້. ໄປເດີ. ຂ້ອຍສຳພາດແລ້ວ ຊ່າງໂອຍ. ໄປນັ້ນແຫຼະ. ສຳພາດເພິ່ນແລ້ວບໍ່? ຂ້ອຍຈັດເພິ່ນແລ້ວ ແຕ່ກ່ອນຖ້າເຈົ້າອີກ. ບໍ່ມີໃສ່ຢູ່ອີ່ຫຼີ. ມາໄກ. ໝູ່ກໍທັນໄດ້ເມືອເນາະ ມາກະ ແມ່ນຢູ່. ຈັກຊ່ຳໃດແລ້ວເນາະ ວ່າຈະດີ. ບັດນີ້ເຈົ້າເອົາລົດຈັກຂຶ້ນລົດແລ້ວເດີ ຄ້ານຂັບວ່າຊິ. ກໍຈະນຸ່ງເສື້ອອ້າຍເລີຍບໍ່ຮະ? ໄດ້ມີຈັກໂຕ? ແມ່ນທາງໜ້າໄປທາງຫຼັງນະມາ. ຢາມແລ້ວນຸ່ງຊື່ໆນີ້. ເຈົ້າວ່າຊື້ມານະ? ແມ່ນໆ. ໂອ້ ຊື້ນຳເມຍຂ້ອຍ. ໄດ້ບໍ່? ແມ່ນໆໆ. ໂອ້ ແລ້ວກໍເຈົ້າໃຫ້ເຈົ້າແຫຼະ. ເຫັນບໍ່? ຄັນຢາກໄດ້ເສື້ອຊ້າງ ເຫັນບໍ່? ບ່າວຈິດລາວຊື້ນຳຂ້ອຍ. ບໍ່ນີ້ ບ່າວຈິດລາວຊື້ນຳຂ້ອຍ ໄດ້ເທື່ອໜຶ່ງໄດ້ເສື້ອຊ້າງກັບເມຍ. ແມ່ນໆ ຄົນລະໂຕເນາະ. ອັນນີ້ ຮະ? ເທົ່າໃດໂຕເທົ່າໃດ? 50 ພັນກີບ. ເອົາ ຍັງ 50 ຢູ່ເຫລອ? ພໍຊື້ແລ້ວໃຊ່ນີ້. ເນາະ ຂ້ອຍຄິດວ່າ 70-80 ພຸ້ນແຫຼະນີ້. ບໍ່ໆ ຂ້ອຍບໍ່ໄດ້ເສຍຄ່າທີ່ຄ່າຫຍັງ ຂ້ອຍໄດ້ຂາຍບໍ່ແພງ. ໂອ້ ອຸດໜູນກັນເດີ ຢາກຊື້ໄປໃສກໍໄດ້. ຮູ້ແລ້ວ ຮູ້ແລ້ວ ເສື້ອງາມຢູ່ຮ້ານເຈົ້າມີ. ຢາກໃຊ້ຊຸດກິລາ ກິລາກໍມີບໍ່? ມີທຸກຍີ່ຫໍ້. 50 ກັນບໍ່ນີ້? 50. ອໍ ຫອມເນາະ ຂອງໃໝ່ເນາະ. ເອົາອອກມາໂປຣໂມດໃຫ້ບ່າວສາລີເບິ່ງຫຼາຍໆໂຕແດ່. ເນາະ ມີຈັກໂຕບໍ່ ເພື່ອໄດ້ ເນາະ. ໂຕນີ້ໄດ້ສອງແລ້ວ. ປີກາຍນີ້ຊື້ຊ່ອຍເພິ່ນຢູ່ ປີນີ້ຍັງບໍ່ໄດ້ຊື້. ອັນນີ້ ນີ້ນາ ເສື້ອນຸ່ງໄປຫັ້ນໄປນີ້ ກ່ຽວເຂົ້າ ຫຼືວ່າໄປກາງບ້ານກາງເມືອງກໍໄດ້. ໂຕເທົ່າໃດເນີ້ຍ? ໂຕນີ້ ນຸ່ງນອນໄດ້ບໍ່? 30. ຜູ້ຍິງໃສ່ໄດ້ ຜູ້ຊາຍກໍໃສ່ດີ. ແມ່ນ. ນຸ່ງນອນໄດ້ຢູ່ບໍ່? 35. ນຸ່ງນອນໄດ້ບໍ່? 40. ໄດ້ຢູ່ ແຕ່ບໍ່ຮ້ອນ. ນຸ່ງນອນໄດ້ບໍ່? 40 ທັງສົ່ງລະເປັນໂຕລະແສນນະ ມັນເປັນຊຸດເດ້. ເປັນຊຸດເນາະ. ແມ່ນ. ຊຸດໜຶ່ງແສນບໍ່? ຊຸດລະ ແສນ. ແມ່ນໆ ຊຸດລະແສນ. ອັນນີ້ຊິເປັນສົ່ງນຸ່ງນອນ. ມັກ ຢ້ານວ່າສົ່ງນອນເນາະ. ຢາກໄດ້ແບບໃດສັ່ງໄດ້ ໃຜຊື້ໄປຊ່ອຍຄົນນະ. ຈັ່ງໄດ້ ຈັ່ງໄດ້ບາດນີ້ເນາະ. ຈັກແລ້ວຮ້ານມັນບໍ່? ໂດຍ. ອັນນີ້ສົ່ງວອມນີ້. ໂຕນີ້ກິລາ ໂຕນີ້ ສົ່ງກິລາເດ້ ກັບສົ່ງເສື້ອແມນຢູນະ ເຫັນບໍ່ ສີຟ້ານະ. ດີໆ ຖ່າຍດີໆເດີ. ຮະ? ເອົ້າ ວ່າຊິໄປນຳຢູ່. ໄປທາງໃດລະ? ໄປເບິ່ງເຂດໃໝ່. ໂອ້. ເຂດທີ່ມີເຂົາເຈົ້າແນະນຳມາວ່າຊັ້ນນະ. ແລ້ວຄ່ອຍຕາມໄປເດີ. ນັ້ນກໍໄດ້. ໄປກ່ອນ ໄປກ່ອນ. ຕາມມາ ຕາມມາ. ຂຸດແລ້ວວ່າຫັ້ນນະ ທາງດ້ານສວນທາງນັ້ນ. ໂອ້ຍ. ໄດ້ໃສ່ໝວກເທ່ແທ້ນີ້ ຄຸມື້ນີ້. ຮະ ອັນຍັງຊິກັບມາຢູ່. ຄຳວ່າມັນ ເກີດມາເພື່ອສິ່ງນີ້ ເກີດມາເພື່ອໝວກຫົວນີ້. ໝວກຫົວນີ້ກໍເກີດມາເພື່ອຂ້ອຍ. ເອົາ ດີໃຈນຳທີ່ເກີດມາເທ່. ໂອ້ຍ ຫົວລາວກໍພໍໃຈ. ເອົ້າ ລອງເອົາລີແລ້ວນະ ເບົາລີ. ບ່າວໂອລິຊື່ກໍເຮັດຮອດວຽກບໍ່ເດນີ້. ເອົາ ຂ້ອຍຊິຍອມມາຊະລີອີກແລ້ວ. ຂ້ອຍບໍ່ຍອມແລ້ວ. ເອົາດີແລ້ວເນາະ. ຍອມແລ້ວ ຍອມແລ້ວ. ເປັນບໍ່ຂ້ອຍ? ເປັນ ເປັນ ເກັ່ງຫຼາຍ ເກັ່ງຫຼາຍ. ຍອມເລີຍຂ້ອຍ. ບໍ່ ລົງມາ. ຕ້ອງເຮັດໄວໆເດ້ ເບົາດີເອີຍ ເຮັດຊ້າບໍ່ໄດ້ເດ້. ໂອ້ ຫຼາຍຄົນມາເຮັດ ເບົາ ວ່າຫຍັງວະ ເບົາສາລີ ໄປເບິດແລ້ວ. ມາກວນບິດ. ຂ້ອຍຍ້ອງລາວກໍບໍ່ລົງເດ້ ເບົາສາລີກໍໄດ້. ເມື່ອຍແຕ່ຍ້ອງ ເມື່ອຍແຕ່ຍ້ອງລາວບາດ ເພິ່ນລາວຊິໄປ. ປາດໂທ້. ຄືເພິ່ນຊິໄປໃສບາດ? ເພິ່ນຊິໄປອັນ ຈະມາກ່ອນເທື່ອບໍ່? ກໍໄປ ມານຳບໍ່ເຊັນ ມານຳຫຼາຍຄົນນີ້ແຫຼະ. ມາຂຸດອັນນີ້ກໍໄດ້ສອງຍົກເລີຍ ຈັກໄປລົງໄປ. ໄດ້ເມື່ອຍ ເມື່ອຍສອງເມື່ອຍແລ້ວເນາະ. ແມ່ນແລ້ວ ແຕ່ວ່າ ເພິ່ນອັນລົມເກັ່ງມື້ນີ້ເນາະ. ໃຜ? ໜຸ່ມໂອຍນີ້ບໍ່? ແມ່ນ ໜຸ່ມໂອຍເຮົານີ້. ແຕ່ເກົ່າເພິ່ນ ໂອ້ຍ ຄືລົມດີຢູ່ ຂ້ອຍລົມກັບລາວມື້ນັ້ນ. ສະແດງວ່າເພິ່ນເລີ່ມລຶ້ງ. ເພິ່ນເລີ່ມລຶ້ງແລ້ວ. ດຽວໄປເບິ່ງກ່ອນ ໄປເບິ່ງກ່ອນ. ຂ້ອຍອັນລົມກັບລາວກໍຄືດີຢູ່ເດ້. FC ຍັງວ່າຄັກຢູ່ເດີ. ໄປ ຍັງຊິມາຢູ່ບໍ່? ເວົ້າງ່າຍຟັງເຂົ້າໃຈໜຸ່ມໂອຍ. ໃສ່ບໍ່ນີ້? ຮະ? ໃສ່ບໍ່? ບໍ່ ມາເບິ່ງ. ເອົາໄວ້ໃສ່ອີກຕັ້ງ. ມັນເປັນຈັ່ງໃດໄມ້ ອັນນີ້ຂາກ້ອງມັນຄືວ່າຄູ່ກັນໄດ້ຕອນ ຂ້ອຍລືມ. ວານນີ້ກໍລືມ ວານນີ້ກໍໄດ້. ວານນີ້ກໍລືມ. ກິນແລ້ວ ໄປກິນໄປແລ້ວ. ຖືວ່າເລິກພໍສົມຄວນເນາະ. ເລິກເຕີບ ເພາະກຳແພງແຫງພຽງນີ້ພໍດີໄດ້ແລ້ວນີ້. ມາກັບບໍ່ແມ່ນ ກຳແພງແຫງພຽງເບິດ. ແຕ່ວ່າດິນມັນອ່ອນເນາະ. ແມ່ນໆໆ. ຂຸດລົງເລິກເທົ່ານີ້ຍັງບໍ່ໄດ້ພໍ້ດິນແຮ່ດິນຫຍັງຢູ່ດີ. ພີ່ນ້ອງເອີຍ ເຮົາຖ່າຍຄລິບນີ້ແລ້ວ ເຮົາກໍຊິໄດ້ເດີນທາງກັບໄປບາດແລ້ວພີ່ນ້ອງເອີຍ ເພາະວ່າມາອື່ນກໍມາໃໝ່. ພີ່ນ້ອງເອີຍ. ໂອ້ ບ່າວຈິດລາວຊິໄປເບິ່ງເຂດໃໝ່ລາວວ່າຊັ້ນເນາະ. ທາງນ້ອງແຕກັບອັນສາມີເພິ່ນໄດ້ພະຜູ້ລະອົງລະອົງມາ ລະພາກັນບໍ່ຢ້ານລົດ ຢູ່ໜ້າລົດເລີຍ. ເພື່ອບ່າວຈິດລົງອັນໃສ່ເລກ 1 ເປັນເລກຖອຍເດ້ຊະ. ໂອ້ ນ້ອງແຕນັ່ງຢູ່ນີ້. ຢ່າລົງໃສ່ເລກ 1 ໄດ້ ນ້ອງນັ່ງທາງໜ້າໄດ້. ໄປ ດຽວເຂົ້າມາໄປເບິ່ງວຽກກ່ອນຈັກໜ້ອຍ. ເອົາ ໂອເຄ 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 ພີ່ນ້ອງເອີຍ. ໄປ ໄປ ໄປ. ແລະ ລະລົດໄຖຂັບດີ. ຮະ? ລໍ້ນີ້ແຫຼະ. ອັນໃດ? ລໍ້ນີ້ໃສ່ລົດໄຖ. ນີ້ໄດ້ລໍ້ແຕ່ງໃສ່ລົດໄຖ. ວ່າໂດ. ເອົາອີ່ຫຼີ ຂ້າງໃດ? ໃສ່ທາງຫຼັງ. ເຂົາແຕ່ງເດ້. ເວົ້າອັນໃດກໍໄດ້. ເອົ້າ ບໍ່ບອດບໍ່ເຫັນບໍ່? ເປັນບໍ່ອັນນັ້ນ ກໍໃສ່ຕີນ ໂອ້ຍ ຫຼັງຫຼືຕີນໜ້າ? ຕີນຫຼັງ. ອໍ ຕີນໜ້າກໍໝຸ່ນຄືກັນ. ສະແດງວ່າຢາກໄດ້ລົດໄຖມາແຕ່ງຫັ້ນເນາະ ດຽວນີ້ນະ. ບໍ່ແມ່ນ ກໍຊິເອົາມາເຮັດວຽກເຮັດງານ. ໂອ້ ຮັບ ຈ້າງທົ່ວໄປ. ຢາກໄດ້ລົດໄຖເອົາມາໃສ່ລໍ້ແຕ່ງເລັ່ງ. ໂອ້ຍ ຄັກປານໂທ້. ໃສ່ທໍ່ດັງເນາະ. ວ່າໄປອີກ. ບາດນີ້ເນາະ ຕາເວັນກະຊິໄດ້ຄ່ອຍຄ່ຳລົງແລງ ທາງອ້າຍກະຊິໄດ້ອັນນັ້ນໄດ້ບາດນີ້ ນ້ອງແຕນ້ອງບອຍເອີຍ ເດີ ຊິໄດ້ກັບກ່ອນເດີ. ມື້ໜ້າມື້ໃນຈັ່ງພໍ້ກັນອີກ. ໂອ້ຍ ບໍ່ວິດມື້ອື່ນດອກ. ແມ່ນບໍ່? ແມ່ນ. ມື້ອື່ນອ້າຍກໍຊິມາອີກ. ນັ້ນແຫຼະ ວ່າມື້ໜ້າມື້ໃນ. ນັ້ນແລ້ວ ມື້ໜ້ານະ. ເອົາ ເອົາ ໂອເຄ ຢູ່ດີມີແຮງ ສະບາຍດີ. ເອົາ ບາດນີ້ພີ່ນ້ອງເອີຍ ທາງເຮົາກໍໄດ້ໄປຊວນເອົາຊ່າງວຽງເມືອກ່ອນ ພ້ອມກັນເລີຍ. ປາດເນາະ ຊ່າງເຮັດໄມ້ຍອມກັບອີ່ຫຼີນີ້ເນາະ. ຄັນຊ່າງຕໍ່ໄດ້ເຮັດແລ້ວນີ້ ຄົນຈິງ ເຈີຊ່າງຕໍ່ກັບຊ່າງວຽງ ຊ່າງອັນຄຳດີ ເຂົ້າກັນອຳລຳບໍ່? ດີບໍ່ຈັກໄດ້ເວົ້າເນາະ ເພິ່ນວ່າ ໄວແຮງບໍ່? ບໍ່ຈັກໄດ້ເວົ້າເລີຍນະ ໄດ້ເວົ້າແລ້ວ ບໍ່ໃຫ້ພາດລຸຍນຳ ແລ້ວໂລດນະ. ໃຄຢູ່ ຊ່າງຕໍ່ລາວເຮັດງາມໄດ໋ ເຮັດເຮືອນລາວ ຊ່າງ 30 ປີ ບໍ່ລີເວົ້າຢູ່ ອາຍຸລາວຫັ້ນນະ. ແຕ່ຊ່າງນີ້ ແຕ່ລາວເຮັດ ເຮັດເຮືອນຕົວເອງນະ ເຮັດດີໆເດີ. ເອົາ ທຸກໆໆໆ. ໃຊ່ວ່າລົດບ່າວແສນໄປດົມຫຼັກຮົ້ວບໍ່ ໜ້ອຍໜຶ່ງບໍ່? ດົມໄປສັ່ງ ຂີ້ຕົມຕິດຊື່ ລະ ລາວຄືວ່າໄປດົມຫົວລະຕົວະຊື່ບໍ່ ບ່າວແສນ? ຄືໄດ້ຍິນຂ່າວວ່າລົດອັນໄປເລຍຫຼັກຮົ້ວບໍ່? ຫຼືຕົວະກັນຊື່ໆ ດຽວນີ້? ບໍ່ໄດ້ຕົວະໃດ ແມ່ນອີ່ຫຼີໃດ. ຮະ? ບໍ່ໄດ້ຕົວະ ຄັນຄືມັນຕຳກັນຫຍອກກັນ ມັນມຸດ ມັນຫຍອກຫາແຕກຢູ່. ໃສ ເບິ່ງ ຂ້ອຍເບິ່ງກ່ອນ. ໂອ້ ແຕກໜ້ອຍໜຶ່ງນີ້ນະບໍ່? ນີ້ບໍ່? ບໍ່ແຊນ? ໂອ້ຍ ອັນນັ້ນຕຳໝາ ອັນນັ້ນນະ ຕຳໝາ. ສະແດງວ່າມັນບໍ່ໄດ້ມີຊະ ຈັ່ງບໍ່ເຫັນ. ນີ້ ໝ່ອງຕາ. ໂອ້ ນີ້ບໍ່? ໂອ້ ບໍ່ຫ້າວຮອດອັນແມງຈຸດຈີ່ບິນຕຳ ເວົ້າໄດ້ກໍໄດ້. ໂອ້ຍ ຊ່ຳນີ້ໜຶ່ງກໍໄດ້ ນີ້ນະພີ່ນ້ອງ. ບໍ່ຫ້າວຮອດແມງຈຸດຈີ່ຕຳ. ໂອ້ຍ ຕົກໃຈເບິດ. ເອີຍ ເພິ່ນລະວ່າຈົນວ່າລູນຈົນລີ້ນ ອັນນີ້ລະຂີ້ຕົມຮອດບໍ່ລູນ. ໂອ້ຍ ໂອ້ຍ ຂີ້ຕົມບັງຊື່ໆ ເລີຍບໍ່ເຫັນ. ໄປຫຼັງກຶກຢູ່ເດ້. ອໍ ແຕ່ສາວເທືອງ ຊ່າງໂຕະ ສາວເທືອງ. ໄປ ຊ່າງວຽງບໍ່ເມືອພ້ອມເຮົາບໍ່? ຍັງຊິໄປເຂົ້າອັນນັ້ນນຳເບົາລີກ່ອນ ເປັນໝູ່ລາວ. ໂອ້ ຊິ ໄປຫາ ແມ່ໃຫຍ່ ແມ່ເຖົ້າສະເຫວີຍບໍ່? ໂດຍໆ ເອົາໄປໃສ່ພີ້ນະ ຄຸມຕົວນີ້ກ່ອນ ມັນເຫຼືອຈັ່ງໄປໃສ່ຄຸມຕົວນັ້ນ. ແອນ ຕົວໃດ? ໂອ້ ກົ້ມຊຸກໄປເລີຍ. ແມ່ນ ໃຊ້ດອກ ເພິ່ນມີໃບຂັບຂີ່ ເພິ່ນມີໃບຂັບຂີ່ແລ້ວ. ແມ່ນ ເທອົມຂ້າງແນ່ເນາະ ເສົາແບບນີ້ກໍໄດ້ ແບບນີ້ໄດ້ເຮັດຄັກ ເສົາໄມ້ກໍໄດ້ ຊ່ຳເຮັດຊ່ຳເສົາປູນ ຄວາມເຮັດລະອຽດ ຄັນໄດ້ເຮັດແລ້ວ ຊ່າງວຽງກັບຊ່າງທໍ່ ຊ່າງຄຳດີ. ຕັດພາບມາເບິ່ງປ້າແກ້ວກັນ. ປ້າ ສະບາຍດີປ້າ. ເປັນຈັ່ງໃດ? ມາກິນເຂົ້າ ນອນບໍ່ເໝືອນ. ເຫັນຕັ້ງຂຶ້ນແລ້ວເປັນຈັ່ງໃດ? ງາມ ໃຫຍ່ບໍ່? ໃຫຍ່. ຍັງບໍ່ທັນງາມ. ຖາມວ່າໃຫຍ່ບໍ່? ບໍ່ງາມຂຶ້ນແລ້ວ. ຖ້າເບິ່ງບັດແລ້ວມັນຕ້ອງງາມຢູ່ແລ້ວ. ໂດຍ ໂດຍ. ໃຫ້ແກງໜໍ່ໄມ້ນີ້. ໜໍ່ໄມ້ເສືອເທືອງກິນໄໝ? ໂອ້ ເອົາເລີຍ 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 ເອົາເລີຍ. ກະທິງມັນ ເຂົ້າມາແລ້ວ ເປັນຕາແຊບເນາະ. ແຊບ ມັນນອນບໍ່ເມື່ອຍ. ຊ່າງໂອຍໄດ້ຫາເຫັດໃຫ້ເຈົ້າແກງ. ອັນນີ້ໄດ໋. ເອີ ເຫັດຊ່າງໂອຍໄດ້ນະ. ເຫັດຊ່າງໂອຍ. ໂອຍເດ້. ອໍ ໄມ້ກໍແມ່ນເອົານີ້. ຄົນດຽວນີ້ໄດ໋ ລຳຄືວ່າ ເຂົາເຄີຍມາເສຍ. ພໍດີ ເອີຍ. ຮະ ພໍດີວ່າໃດ? ເປັນກົວ ເປັນກົວເດ້. ພໍດີເນາະ. ແມ່ນໆໆ ພໍດີ ພໍດີ. ເອີ ດີໃຈແລ້ວ ບາດນີ້ຊ່າງມາເຮັດແລ້ວເນາະ. ແມ່ນ ໂດຍ. ຖ້າຫຼາຍມື້ ເພິ່ນກໍຄາວຽກເດ້. ວຽກ. ຍັງຄາວດຽວນະບໍ່ ບັດນີ້ຄືສອງ ຄາວດຽວ. ອ້າວ ມີແຕ່ວ່າຄັນໄດ້ລຸຍແລ້ວບາດນີ້ນະເນາະ ບໍ່ໄດ້ຢຸດຈັກມື້ໄດ໋ບາດນີ້ເນາະ. ຕ້ອງເບິ່ງແຫຼະ ຝົນຕົກຝົນລົງກໍແຂ່ງເຮັດໂລດບໍ່ ມັນບໍ່ມີໄຟຟ້າເນາະ. ແມ່ນ ເຮັດໂລດ. ຊ່າງຕໍ່ເວົ້າເຮັດເລີຍ. ກໍໄດ້ມີນ້ຳອ້ອຍ. ເວົ້າໄປທົ່ວແລ້ວບາດນີ້ ຊ່າງຕໍ່ ໂຮງງານເບິດແລ້ວເນາະ. ໄດ້ເຂົ້າໂຮງງານເບິດແລ້ວບໍ່? ກໍລັດຝົນຕົກຟ້າລົງກໍຊິຢຸດ ບໍ່ຢຸດ ຢ່າງນັ້ນກໍບໍ່ວ່າດອກ. ເຮົາບໍ່ຢ້ານໄຟດູດເນາະ ເຈົ້າເອີຍ. ເອົາ ມີແຕ່ວ່າເມຍຂ້ອຍຖ້າຢູ່ນີ້ ຂ້ອຍຊິໄປຮັບເມຍກ່ອນ ບາດນີ້ຊິໄດ້ກັບກ່ອນທີມງານເບິດທຸກຄົນເດ້ບາດນີ້. ໂດຍ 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 ທາງວຽງວ່າບໍ່ກັບພ້ອມເນາະ. ເອົາ ບາດນີ້ກັບປ່າໄດ້ ບ່າວແສນເອີຍ ກັບປ່າໄດ້ບາດນີ້. ແມ່ນ ບໍ່ ມາຊວນຊ່າງວຽງ ແລ້ວຊ່າງວຽງບໍ່ເມືອນຳ. ເອົາແລ້ວ ໄອ້ວຽງ ໄອ້ວຽງ ຈະຢູ່ນຳໃຜ ຈະບໍ່ເມືອນຳນ້ອງເຈົ້າ? ຢູ່ພີ້ແລ້ວ ແຖວນີ້ແຫຼະ. ໂອ້ ໄປຊ່າງວຽງເມືອພ້ອມກັນວະ ເວົ້າລີເວົ້າ. ໄປຜູ້ດຽວເນາະ. ໄປ ເຮົາຖ້າຊ່າງວຽງແມ່ນ ມາ ຂາກ້ອງມາເຮົາ. ພ້າວບໍ່? ສະບາຍດີ ຈົບຊ່ຳນີ້ລະ ຕາເວັນກໍຄ່ອຍຄ່ຳເນາະ.